ບໍ່ໜັກບໍ່? ໂດຍ. ເອົາ ໜໍ່ໄມ້ກວ່ານີ້ເຮົາ ຫາບໜໍ່ໄມ້ຍັງໜັກກວ່ານີ້ບໍ່? ໂດຍ. ກິນເຂົ້າກິນນ້ຳຢູ່ເນາະ ເຮັດ ໂຍນລົງໃສ່ພາເຂົ້າແລ້ວໂລດ ເຮັດ ໜຶ່ງ ສອງ ໂອ້ຍ ເອົາວາງລົງກ່ອນ ວາງລົງກ່ອນ ເນາະ ຄ່ອຍໆ. ເກັບ ນີ້ໃຊ້ໝາກກ້ວຍນີ້ ບໍ່ ຍັງຂຶ້ນພູບໍ່ໄດ້. ໂອ້ຍ ເບິ່ງຮ້ານເດ້ພີ່ນ້ອງ ຊ່ຳຮອດເຮືອນ ໂພດໂພນີ້ເນາະ ໂອ້ ແຕ່ວ່າໝາກກ້ວຍບໍ່ມີເນາະ ບໍ່ມີຈັກເຄືອເລີຍນີ້ ບໍ່ມີໜໍ່ໄມ້ໜໍ່ມັນມາຫ້ອຍຂາຍເດີນີ້ ລາວເຮັດຄັກເດ້ທາງນ້ອງສອນນີ້ພີ່ນ້ອງເນາະ ທຸ່ມເທນີ້ໃຊ້ເວລານີ້ສອງສາມມື້ພຸ້ນບໍ່ຈັກອັນນີ້ເນາະ. ໂດຍ. ຖືວ່າເອົາເຫື່ອຮ່າງກາຍຈິດວິນຍານ ທຸ່ມເທດີດໍເດ້ນີ້ ສຳລັບທາງກະຕູບນີ້ນີ້ເນາະ. ເອົາ ໃຜມີກ້ວຍມີຫຍັງກໍມາວາງຂາຍພີ່ນ້ອງເອີຍ. ຕິດຖະໜົນຫົນທາງນີ້ ພີ່ນ້ອງມານີ້ກໍຊິໄດ້ຊື້ຈັບຂຶ້ນລົດໄປເລີຍ. ໂດຍ. ມັນກໍງ່າຍເນາະ ເພາະວ່າເຮົາຕັ້ງຕິດຢູ່ຮິມທາງ. ເອົາເນາະ ກະເປັນຊ່ວງວັນເວລາ ບາງມື້ກໍເຫັນກ້ວຍຢູ່ ບາງມື້ກໍບໍ່ເຫັນ ອັນນີ້ພີ່ນ້ອງເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ຄືເກົ່າຄືເດີມ ມາພົບມາເຈີກັນອີກເນາະພີ່ນ້ອງເນາະ. ຕອນນີ້ກະທາງບໍ່ຊຽງເນາະ ຢູ່ກະຕູບເນາະ ຫຼືວ່າຮ້ານຄ້າຂອງທາງນ້ອງສອນ ແຕ່ວ່າບໍ່ມີຫຍັງພີ່ນ້ອງເອີຍ ເອັມຮ້ອຍຫຍັງກໍບໍ່ມີຈັກຂວດເລີຍ. ອັນນີ້ກໍຢູ່ໜ້າບ້ານເຮືອນຊານລາວເນາະ ພໍດີວ່າເຈັບທ້ອງເຈັບໄສ້ນີ້ແຫຼະພີ່ນ້ອງເອີຍ ກໍເລີຍແວະເຂົ້າມາເຂົ້າຫ້ອງນ້ຳທາງນ້ອງເພິ່ນ. ຖືວ່າເປັນຈຸດທີ່ຜ່ອນຄາຍກ່ຽວກັບຮ່າງກາຍແລ້ວບາດນີ້ເນາະ ເຂົ້າມາເລື້ອຍແລ້ວພີ່ນ້ອງເນາະ. ກໍພໍດີວ່າມື້ເຊົ້ານີ້ກໍໄດ້ແຈ້ງພີ່ແຈ້ງນ້ອງໄປແລ້ວມື້ເຊົ້ານີ້ພີ່ນ້ອງເນາະ ສຳລັບທາງຊ່ອງພໍ່ນ້ອງເປວ ພໍດີວ່າບໍ່ຊຽງນີ້ຊິມີເຂົ້າຂອງເນາະ ມີລາງວັນ ເຂົ້າຂອງອາຫານການກິນ ຊິມາມອບໃຫ້ທາງນ້ອງອອນ ແມ່ລູກສີ່ເນາະພີ່ນ້ອງເນາະ. ອັນນີ້ກໍຈາກສັດທາຈາກທາງເອື້ອຍໃຈດີເນາະ ເອື້ອຍທາງຜູ້ເກົ່າຜູ້ເດີມເນາະ ທາງແມ່ແກ້ວ ແລ້ວກໍທາງເອື້ອຍເຈນເດີເນາະ ເພິ່ນກໍຝາກຄວາມຄິດຮອດຄິດເຖິງມາອີກມື້ນີ້ກໍພີ່ນ້ອງເນາະ. ແນວຢູ່ແນວກິນເນາະພີ່ນ້ອງເນາະ ເຂົ້າສານອາຫານແຫ້ງ ຖືວ່າຈັດໜັກຈັດເຕັມມື້ນີ້ກໍເນາະ. ເອົາ ດຽວເຮົາຈອດລົດໄວ້ນີ້ພີ່ນ້ອງເອີຍ ບໍ່ໄດ້ເຂົ້າໄປທາງໃນພຸ້ນ ເພາະວ່າມັນມີເຄື່ອງຂອງ ອັນນ່າ ໝ່ອງທາງພຸ້ນ ເຂົາເຈົ້າເຂົ້າໄປບໍ່ໄດ້ ກໍໄດ້ຈອດໄວ້ ອັນ ຕິດກັບເຮືອນນ້ອງສອນນີ້. ພໍດີລາວຊິໃຫ້ທາງນ້ອງສອນນີ້ແຫຼະພີ່ນ້ອງເອີຍ ໃຫ້ລາວອອກກຳລັງກາຍເນາະ. ນ້ອງເພິ່ນກ້າມໃຫຍ່ສັນໃຫຍ່ຢູ່ພີ່ນ້ອງເອີຍ ນ້ອງເພິ່ນກໍຢູ່ເຮືອນຊານຢູ່ພໍດີເນາະ ກຳລັງຈັບກ້ອງໃຫ້ຢູ່. ອັນວ່າດຽວຖາມເບິ່ງທາງນ້ອງເພິ່ນກ່ອນ ເຈົ້າວ່າຊິໄປຮູດເຂົ້າຮູດນ້ຳບໍ່ຈັກເນາະ. ເນາະ ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວ ແລ້ວກໍທາງເອື້ອຍເຈນຫຼາຍໆເດີເນາະ ທີ່ໄດ້ໄວ້ວາງໃຈເຊື່ອໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ. ກໍຖືວ່າຫຼາຍລອບຫຼາຍເທື່ອ ຫຼາຍທີແລ້ວເນາະພີ່ນ້ອງເນາະ ກໍມີຫຼາຍເຄສທີ່ຜ່ານມາເນາະ. ແລ້ວກະທັງມີກ່ຽວກັບທາງວັດປ່າມະຫາວັນເຮົານຳແດ່ເນາະພີ່ນ້ອງເນາະ ແລ້ວກະຍອດສົມທົບຄ່າຮັກສາທາງແມ່ນຸງວິນຳເນາະ. ເອົາ ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ມາ ບາດນີ້ສົ່ງກ້ອງມາພີ້. ເປັນຈັ່ງໃດ ຄືວ່າປ່ວຍບໍ? ໂດຍ ເປັນຫວັດ. ໂດຍ ໂດຍ ເອົາ ສະບາຍດີພີ່ນ້ອງກ່ອນເນາະ. ໂດຍ ສະບາຍດີ ສະບາຍດີ. ນະ ເອົາມາໃຊ້ໝາກກ້ວຍນະ ເປັນຈັ່ງໃດນີ້ ຄືບໍ່ເອົາມາຫ້ອຍ? ຂຶ້ນບໍ່ໄດ້ ທາງມັນເປັນຂຸມ ບໍ? ກໍເລີຍຍຸຕິກ່ອນຊ່ວງນີ້ເນາະ. ໂດຍ ໝູ່ຂ້ອຍກໍຂຶ້ນບໍ່ໄດ້ຄືກັນ. ທາງມັນບໍ່ອັນນັ້ນບໍ? ຍັງເຂົາບໍ່ໄດ້ຂຸດເດ້ ເພິ່ນຂຸດແລ້ວ ແຕ່ຝົນຕົກມັນກໍຄືເກົ່າ ນ້ຳມັນຂຸ່ນມາອອກອີກ. ໂອ້ ຂຸ່ນມາເປັນຂຸມເດ້ ລົດກໍໄປບໍ່ໄດ້. ມັນຍາກເດ້ນະເນາະ. ມັນບວກກັບລົດເຈົ້າໄດ້ສະ ເປັນໄດ້ລົດຈັກເຈົ້າຕອນນີ້ນະ ຍັງຂີ່ໄດ້ຢູ່ປົກກະຕິຢູ່ບໍ່? ຍັງຂີ່ໄດ້ຢູ່. ອໍ ໂສ້ເສ້ຄໍເຄມັນບໍ່ໄດ້ຫຼຸດບໍ່? ຫຼຸດ ຫຼຸດບໍ່? ເທື່ອມັນຫຼຸດ ຫຼຸດ. ໂອ້ຍ ລະວັງເດ້ນີ້ເນາະ. ອັນ ໂດຍ ສົກແຂງເດ້ ສະປ່ຽນແລ້ວບໍ່? ບໍ່ ຍັງບໍ່ໄດ້ປ່ຽນມັນ. ຍັງຄືເກົ່າບໍ່? ຍັງໂຫຼດ ເວລາໂຫຼດໂຕນຂຸມຢູ່ນີ້ ແຂງໂປ້ງໆ ເລີຍເດ້ນີ້ເນາະ. ໂດຍ. ປ້າ ຫົວນີ້ສະບັດໄປຫຼາຍເຕີບເລີຍເນາະ. ໂດຍ. ເພາະວ່າສົກມັນບໍ່ມີນ້ຳມັນຫຼໍ່ລື່ນ ແລະມັນແຂງເນາະ ມັນແຫ້ງແຫຼະ. ໂດຍ. ຄັນວ່າຊິເອົາຄັນໃໝ່ບັດບໍ່ມີບາດນີ້ເນາະ. ໂດຍ. ໄອນຳບັດນີ້ເນາະ. ໂດຍ. I love you ໃຄຢູ່ເດ້ເນາະ. ຄັນໄອແບບຊີ້ນີ້ບໍ່ເອົານຳໄດ໋ນີ້. ໂດຍ. ຢ່າໄດ້ ຢ່າມາມອບທາຍາດໃຫ້ຂ້ອຍໄດ໋. ໂດຍ. ຂ້ອຍຫາກະເຊົານີ້. ໂດຍ. ຫາກະເລີ່ມພັກຟື້ນແດ່ນີ້ ຮ່າງກາຍວ່າຫັ້ນກະ ເອົາແທ້ເອົາວ່າພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດຊະ ອັນເກັບກ່ຽວເຂົ້ານ້ຳຊຳປາເຮົາມື້ໃດ? ມື້ໃດຊິໄປກ່ຽວ? ກ່ຽວເຂົ້າຫຍັງ? ເຂົ້າໃນໄຮ່ໃນຫຍັງບໍ່ໄດ້ເຮັດບໍ່ຊະ? ບໍ່ໄດ້ເຮັດໄຮ່. ແຕ່ວ່າອັນເຮັດແຕ່ກ້ວຍເນາະ. ໂດຍ. ເຈົ້າເຮັດແຕ່ກ້ວຍ. ເອົາ ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ. ໂດຍ. ມື້ອື່ນເດ້ຊະ? ມື້ອື່ນຊິຕັກເຂົ້າມື້. ຄືວ່າອັນທາງມື້ນັ້ນອັນໃຜເອົາເຂົ້າມາໃຫ້? ເຂົ້າເຮົາເອງຢູ່ເຮືອນ. ເຂົ້າເຈົ້າເອງນີ້ບໍ່? ເຮົາຄືວ່າທາງອັນພີ່ນາງເຈົ້າຄືວ່າເຂົ້າອັນນ້ອງນ້ຳຊັ້ນບໍ່? ເຂົ້າແບບໃດຊັ້ນນັ້ນ? ເຂົ້າລາວນະໃຫ້ຕອນນັ້ນ. ເຂົ້າແມ່ນ້ອງນ້ຳໃຫ້ສອບໜຶ່ງບໍ່? ໂດຍ. ເອົາມາໃຫ້ເຈົ້າເນາະ. ແລ້ວວັນນີ້ເຈົ້າໃຫ້ພີ່ນາງເຈົ້າໄປຜັດຊັ້ນບໍ່? ໂດຍ. ເຈົ້າຜັດບໍ່ເປັນບໍ່? ບໍ່ເປັນ ກໍໃຫ້ເອື້ອຍຂ້ອຍເຮັດ. ຜັດແລ້ວກໍຕຳເນາະ. ໂດຍ. ແລ້ວເບິດແລ້ວບໍ່ເຂົ້າຜັດ? ແລ້ວ ແລ້ວ. ໃຫ້ທາງຜູ້ເພິ່ນຜັດ ຜູ້ເພິ່ນເຮັດເປັນຫັ້ນແຫຼະເນາະ. ໂດຍ. ອັນເຮືອນອັນທາງພີ່ນາງເຈົ້ານັ້ນ ມົງກົກໄມ້ນະເນາະ. ໂດຍ. ງູຂຶ້ນເຮືອນແລ້ວໃດ. ໂດຍ. ໄປເບິ່ງໃຫ້ລາວໄດ້ ໄປຫຍັງຕັດອອກຊະ ໄປຫຍັງລະ ບໍ່ໄດ້ບໍ່? ບໍ່ໄດ້ລະ. ຮະ? ບໍ່ໄດ້ລະ ບໍ່ກ້າຂຶ້ນ ຍັງໄອຢູ່ ຍັງບໍ່ມີແຮງ. ໂດຍ. ເອົາ ຖາມຊື່ໆ ຢ້ານວ່າອັນນັ້ນນະ. ໂດຍ. ວ່າມັນ ໃບໄມ້ມັນປົກເຮືອນລາວ ມື້ນັ້ນລາວເຫັນງູເຂົ້າເຮືອນລາວ ງູຂຽວງູຫຍັງແຫຼະ ເຖິງ ໂດຍ ເປັນພິດມາກໍອັນຕະລາຍຕໍ່ລູກຫຼານແຫຼະ. ໂດຍ. ເບິ່ງກ່ອນ ນ້ອງຟ້າ ຮ່າງກາຍແຂງແຮງກ່ອນເນາະ. ໂດຍ. ຈັ່ງໄປຊ່ອຍໃຫ້ລາວຊັ້ນກະ. ໂດຍ. ລາວວ່າຊິປີນເອງພຸ້ນແຫຼະ ເຂົາວ່າ ໂອ້ຍ ໄປເຮັດໄດ້ຫວາ. ເປັນຜູ້ຍິງຊ້ຳ. ເອົາຈັ່ງຊີ້ເດ້. ໂດຍ. ຢ່າວ່າຈັ່ງຊັ້ນຈັ່ງຊີ້ເດີ. ໂດຍ. ຢ່າວ່າຊຸ້ນວ່າຊີ້ເດ້. ໂດຍ. ເອົາ ແຕ່ວ່ານ້ອງອອນລາວຢູ່ເຮືອນຢູ່ບໍ່? ຢູ່ ຢູ່ ຢູ່ເນາະ. ໂດຍ. ເອົາຈັ່ງຊີ້ ເຮົາຍ່າງເຂົ້າໄປແບບເຊີໄພຣສ໌ເລີຍໂລດເນາະ. ໂດຍ. ພໍດີວ່າບໍ່ຊຽງນີ້ ທາງແມ່ແກ້ວເນາະ ທາງແມ່ໃຈດີນີ້ແຫຼະ ແມ່ທີ່ເພິ່ນຊ່ອຍທາງອ້າຍເຈົ້ານີ້ແຫຼະ. ໂດຍ. ທີ່ຊ່ອຍ ທີ່ວ່າມອບເງິນກ່ອນໜ້າຊ່ອຍໄປບຳບັດຫັ້ນແຫຼະເນາະ. ໂດຍ. ມື້ນີ້ເພິ່ນກໍມາຊ່ອຍທາງອັນນ່າ ພີ່ນາງເຈົ້າ ໂດຍ ມອບອາຫານການກິນ ກໍຖືວ່າຫຼາຍຮອບແລ້ວ ມື້ນີ້ກໍອີກຮອບໜຶ່ງ. ໂດຍ. ໄປ ດຽວເຈົ້າລົບກວນແດ່ເດີ ເຈົ້າແວະເຂົ້າໃຫ້ແດ່ເດີ. ໂດຍ. ໄປ ຂ້ອຍກໍຊິຫິ້ວເຄື່ອງຂອງໜ້ອຍໜຶ່ງເນາະ. ໂດຍ. ໄປພີ່ນ້ອງ ຢູ່ໃນລົດພຸ້ນແຫຼະ. ໃຄຢູ່ ລາວຄົນໂຕໃຫຍ່ຢູ່ພີ່ນ້ອງເນາະ ປ່ວຍກໍບໍ່ສຳຄັນປານໃດຫຼອກ ປ່ວຍກໍບໍ່ລົງງ່າຍຫຼອກເນາະ. ໂດຍ. ເຮັດ ໂທ້ ແມ່ນເບິດເລີຍອັນນີ້ເນາະ. ເອົາຈັ່ງຊີ້ກໍໄດ້ ດຽວເຮົາແບກເຂົ້າໄປແລ້ວຈັ່ງມາເອົາອີກຮອບໜຶ່ງກໍໄດ້ເນາະ. ໂດຍ. ໂອເຄ ໄປ ບໍ່ ມັນ ໂອ້ ຫຼາຍເດ້ພີ່ນ້ອງເອີຍ. ໂອ້ຍ ເຈົ້າກໍເຮັດລົ້ມລົງນີ້ກວ່າ ເຮັດລົ້ມຄະລວຍລົງໄປຫຍັງ? ລົ້ມຄະລວຍ ອັນນີ້ກໍຍັງບໍ່ໄຫວເລີຍ. ໂອ້ຍ ແລ້ວມັນຊິລົ້ມຕໍ່ໄດ້ບັດນີ້ເນາະ. ໃຊ້ເບິ່ງ ຂ້ອຍຍ່າງມາກ່ອນແດ່. ເອົາ ມາເລີຍ ມາເລີຍ. ເປັນເຊ ຟັງສຽງຫາຍໃຈເດີ. ເອົາ ມາ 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 ລາວກຳລັງກິນເຂົ້າກິນນ້ຳຢູ່ເນາະ. ເຮັດ ໂຍນລົງໃສ່ພາເຂົ້າລາວໂລດ. ເອີດ ໜຶ່ງ ສອງ ເອົາ ສະບາຍດີ. ເອົາ ນ້ອງສອນນັ່ງນີ້ກ່ອນກໍໄດ້ແປັບໜຶ່ງເດີ. ເມື່ອຍແຮງເດ້. ຂຶ້ນຢູ່ລົດກໍໄດ້. ຮະ ພໍຈັກໜ້ອຍກ່ອນກໍໄດ້ ພໍຈັກໜ້ອຍກ່ອນ. ດຽວຖາມເບິ່ງກ່ອນເນາະ ເພິ່ນກິນເຂົ້າກັບຫຍັງອັນນີ້ນະ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ໂດຍ. ວ່າໃສຄົນໃດເຂົ້າໂຮງຮຽນນະ? ສະບາຍດີ. ຜູ້ນີ້ບໍ່? ໂດຍ. ເອົ້າ ສະບາຍດີ. ເບິ່ງໄປເບິ່ງມາແບບຄືກັນອັນນີ້ເນາະ. ໂອ້ ແມ່ເຂົ້າໝົດ ແມ່ກໍເຂົ້າ. ຜູ້ນີ້ເຂົ້ານີ້ເນາະ. ໂດຍ. ເຂົ້າໝົດສອງຄົນ. ເຂົ້າສອງຄົນເນາະ. ໂດຍ. ໃສອີກຄົນໜຶ່ງເດ້ຊະ? ເອົາ ຜູ້ຢູ່ພຸ້ນ. ໂດຍ. ບໍ່ຈະໂລຍບໍ່? ເຂົ້າທ່ຽງບໍ່ ເຂົ້າແລງ? ເປັນເຂົ້າທ່ຽງ. ເຂົ້າທ່ຽງ. ໂອ້ ເຂົ້າທ່ຽງກໍກາຍເປັນເຂົ້າແລງເດ້ ມັນອັນນີ້ແຫຼະເນາະ. ໂດຍ. ເຈົ້າມາແລ້ວບໍ່? ໂດຍ. ອໍ ມາແຕ່ຫາໜໍ່ໄມ້. ໂອ້ ແມ່ນບໍ່ນະ? ໂດຍ. ໂອ້ ມາແລ້ວກໍແກງໜໍ່ໄມ້ເລີຍ. ໂດຍ. ເນາະ. ໃຊ່ນະ ເຂົ້າ ເຂົ້າມັນຄືເຂົ້າຜົງເຂົ້າຫຍັງແທ້ນີ້ ມັນບໍ່ໄດ້ນັ້ນບໍ່ລະ? ປັ້ນຕິດຢູ່ບໍ່? ບໍ່ໄດ້ຜົງບໍ່? ບໍ່ໄດ້ຜົງບໍ່? ໂດຍ. ໂອ້ ເອົາ ແຊບໆ ແຊບໆ. ໂອ້ ເອົາ ນີ້ແຫຼະເນາະ. ອັນຢູ່ເທິງເຮືອນຫັ້ນຍັງເທົ່າໃດເກາະ? ເຂົ້າຍັງຫຼາຍເຕີບຢູ່ບໍ່? ຍັງນ້ອຍ. ເບິ່ງເອົາ ບໍ່ຊຽງອັນນີ້ມາກ່ອນ. ຍັງບໍ່ໄດ້ຫຼາຍປານໃດບໍ່? ໂດຍ. ຍັງເຄິ່ງ. ເຄິ່ງກະສອບເນາະ. ໂດຍ. ນີ້ ເອົາ ມື້ນີ້ຖືວ່າເອົາມາເສີມທັບ ເອົາມາເພີ່ມອີກເນາະ. ຢ່າສຽງດັງລູກຫຼານ. ປັບເລີຍ ເຈົ້າຮັກສັນ. ຢອກນ້ອງ. ຢອກນ້ອງບໍ່? ໂດຍ. ໂອ້ຍເນາະ. ໜໍ່ໄມ້ພາງເຮົາແກງ. ໜໍ່ໄມ້ພາງ. ໂດຍ. ມີແຕ່ເນາະ ຜູ້ຍິງເບິດເລີຍລູກເພິ່ນກະ. ໂດຍ. ຜູ້ນີ້ລູກກົກ ຜູ້ນີ້ເນາະ. ໂດຍ. ຜູ້ທີສອງ ສາມ ສີ່ ນີ້ ຜູ້ຍິງເບິດເລີຍ ຫ້າເນາະ. ໂດຍ. ຄັນຊິເວົ້າກໍຫ້າຍິງທັງແມ່. ໂດຍ. ຜູ້ດຽວຄົວນັ້ນຜູ້ຊາຍ. ໂຫດດີເດາະອັນນີ້ເນາະ. ໜໍ່ໄມ້ເດີ ຈະບໍ່ໄດ້ໄປຂາຍບໍ່ນ້ອງບັດນີ້ນະ? ບໍ່ທັນລະ. ຮະ? ບໍ່ທັນ. ບໍ່ທັນແລ້ວ. ໂດຍ. ມີແຕ່ວ່າມື້ອື່ນບໍ່? ໂດຍ. ຫຼືວ່າເອົາໄວ້ກິນບໍ່? ມື້ອື່ນອີກນີ້ ເຮົາຕົ້ມເຮັດໜໍ່ໄມ້ດອງ. ຕົ້ມ ເຮົາຢາກເຮັດໜໍ່ໄມ້ດອງອີກ ມື້ອື່ນໄປຫາຂາຍ. ໂດຍ ໂດຍ. ເນາະ. ພາລູກເລີກໂຮງຮຽນໄປເອົາໜໍ່ໄມ້. ເລີກແລ້ວບໍ່? ເລີກແລ້ວ. ເລີກໄດ້ບໍ່ບັດນີ້ນະ? ບໍ່ໄດ້ໄປຮຽນຕໍ່ອີກບໍ່ລູກ? ບໍ່ໄດ້ໄປ. ຍັງຊິໄປຢູ່ບໍ່? ບໍ່ໄປແລ້ວ. ເນາະ ເອົາ ແຊບໆ ໃຊ້ບ່ວງຄືມີອັນດຽວນີ້ ມີອັນດຽວຕັກ. ຕັກອັນດຽວພໍ. ຜູ້ນ້ອຍນະກະດືບເດ້ເນາະ ດືບພຸ້ນດືບພີ້ເດ້. ໂດຍ. ເອົາ ສາວນ້ອງອອນ ໃຫ້ທາງຄົນນ້ອຍຢູ່ນຳອັນຜູ້ເອື້ອຍກ່ອນ ເປັນຫຍັງ? ໄປ ດຽວຍ່າງໄປນຳລົດບໍ່ຊຽງກ່ອນ. ໂດຍ. ເອົານ້ອງກ່ອນລູກເດີ. ເອົາ ຂໍຄັດກ່ອນເນາະ ເຂົ້າກໍບໍ່ ດຽວຈັ່ງມາກິນຕໍ່ຊະເນາະ. ຖືວ່າຫາກະກິນນີ້ບໍ່? ໂດຍ. ເອົາ ດຽວຈັກໜ້ອຍກ່ອນຊະເນາະ. ເອົາ ຈັກໜ້ອຍຈັ່ງມາລຸຍຕໍ່. ເອົາເບິ່ງນ້ອງເດີລູກເດີ ຈັກໜ້ອຍມາເດີ. ໃຄຢູ່ລູກເຈົ້າກໍມີແຕ່ຄົນຮູ້ເນາະ. ໂດຍ. ບອກງ່າຍຢູ່. ໂອ້ ໄປ ໄປເບິ່ງນຳກັນອີກບາດນີ້. ກຳລັງສົດແກງໜໍ່ໄມ້ພາງລວກປາກຢູ່ເນາະ. ໂດຍ. ໃສ່ບາດ ບໍ່ໄກປານໃດດອກເນາະ. ໂດຍ. ໃສ່ນ້ອງສອນເຮົາ ຍັງມາພີ້ແລ້ວບໍ່? ນ້ອງສອນ ອີກລອບນີ້ລະ ໄປ ໃສ່ ເອົາເຂົ້າໄປແລ້ວ ຊ່ວງນີ້ນີ້ເປັນຂອງບໍລິໂພກ. ແມ່ນເບິດເລີຍ. ໂດຍ. ຂຶ້ນເອົາໄດ້ເຮົາບາດນີ້ ໄປ ຂຶ້ນໄປປີນເອົາ ປີນເອົາ ຂຶ້ນໄປດຶງມາໄໝ? ເຮົາເອົາເບິ່ງນີ້ບໍ່ໄດ້. ຮະ? ເອົາເບິ່ງ ມັນສູງບໍ່? ໂດຍ. ເອົ້າ ເຮັດແນວໃດສະບາດນີ້ ໃຫ້ຄ່ອຍດຶງເດີ ຢ່າວ່າມັນຂາດອັນນີ້. ເອົາຈັ່ງຊີ້ກໍໄດ້ ໄປເອົາໄມ້ໄວ້ ເອົາໄມ້ມາຫາບໄວ້ ມັນຈັ່ງນັ້ນເນາະ. ເອົາໄມ້ ມີບໍ່ໄມ້ລະ? ໄມ້ຄານເນາະ ໄປເອົາໄມ້ຄານໄປ ໄມ້ຄານນັ້ນເຈົ້າຫາບເອົາໄມ້ຂາຍເດີ. ໂດຍ. ໄປ ດຽວຊຽງຖ້າຢູ່ນີ້ເດີ ດຽວຊິດຶງໄຂ່ລົງມາໃຫ້ຖ້າເດີ. ໄປ ໄປ ດຽວຊຽງຊິດຶງ ໄປເອົາ ໄປຢືມຂອງເຈົ້າກ່ອນກໍໄດ້. ໂດຍ. ໂອ້ຍ ບໍ່ຕີລາວແລ້ວກິນນີ້ພີ່ນ້ອງເອີຍເນາະ ຈັກຊິເອົາຈັ່ງໃດ ລົດສູງຊ້ຳ. ໂອ້ ເອົາໄມ້ພິເສດເຮົາມາກ່ອນຊະເບິ່ງ ເອົາມາເກາະກ່ອນລະ ເບິ່ງ ນີ້ ກໍດຶງມາເລີຍນີ້. ໄມ້ຄານໃຜນີ້ລະ? ຮະ? ຂອງເຮົານີ້. ຂອງເຈົ້າບໍ່? ໂດຍ. ເອົາ ຫາບເອົາເລີຍບາດນີ້ ເອົາດຶງອອກມາ ນີ້ ນີ້ ເຈົ້າເກາະໃສ່ນີ້ ເອົາ ເຮັດຫາບເອົາ ໜັກເດ້ນີ້. ໂດຍ. ດຽວຈັ່ງມາເບິ່ງນຳກັນພີ່ນ້ອງເອີຍ. ໂອ້ ເອົາ ເຄີຍຫາບແຕ່ໜໍ່ໄມ້ເນາະ. ໂດຍ. ມື້ນີ້ຫາບແນວຢູ່ແນວກິນມື້ນີ້. ໂອ້ ເອົາ ໜຶ່ງ ສອງ ເອົາ ໄລ່ຢູ່ດອກ ມາ ປາດໂທ້. ໂອ້ ໜັກບໍ່? ບໍ່. ບໍ່ໜັກບໍ່? ໂດຍ. ເອົາ ໜໍ່ໄມ້ກວ່ານີ້ເຮົາ ຫາບໜໍ່ໄມ້ຍັງໜັກກວ່ານີ້ບໍ່? ໂດຍ. ສັ່ນໄປເລີຍ. ເຮັດຄັກບໍ່ເຈົ້າບາດນີ້? ໃສນ້ອງຄອນໄປໃສລະ? ເອົານ້ອງແລ້ວ. ອັນຜູ້ທີສອງເດ້ຊະ. ໂອ້ຍ ເອົາວາງລົງກ່ອນ ວາງລົງກ່ອນ ເອົາຄ່ອຍໆ. ເອົາເກັບພາເຂົ້າກ່ອນ ປັດກວາດກ່ອນກໍໄດ້ ເອົາໄມ້ກວາດມາປັດອັນນີ້ກ່ອນ. ໂດຍ. ອັນນີ້ບໍ່ໄກ່ອັນໄຂ່ນະ? ບໍ່. ແມ່ດຽວນີ້ບໍ່? ອັນໄຂ່ໃຫຍ່ ນີ້ນ້ອຍໆ. ປະໄປເລີຍ ປະໄປເລີຍ. ໄປລູກໄປ ຂຶ້ນໄປນັ່ງເທິງພຸ້ນ. ໃຊ້ອັນໄມ້ກວາດເລີຍ ເອົາໄມ້ມາກວາດໄປ ເອົາພອຍໄປ ເອົາພອຍມາກວາດໄປ. ບໍ່ ກວາດແລ້ວກໍເຈົ້າ ເຈົ້າຫັ້ນແຫຼະນັ່ງ. ເຢຍລະມັນ ເຢຍລະມັນ ມາຕອນ ເຢຍລະມັນ. ຖຽງນີ້ພໍໄດ້ໝ່ອງນັ່ງກິນເຂົ້າກິນນ້ຳເນາະ ຖຽງນີ້ກະ. ໂດຍ. ໂອ້ ໂອເຄ ເອົາ ໄດ້ແລ້ວຫານ້ອງບາດນີ້. ເອົາມານັ່ງນີ້ເຈົ້າ ບາດນີ້ນັ່ງລົງໝ່ອງຂ້າງເຂົ້ານີ້. ໄປລູກ ຂຶ້ນໄປນັ່ງເທິງພຸ້ນ. ເຢີໆ ແຮງຫູ. ເອົາ ຂຶ້ນໄປນັ່ງເທິງພຸ້ນໄປ. ເອົານັ່ງດີໆເດີ ນັ່ງພັບດີໆ. ອໍ ຫິວແຮງບໍ່ນີ້? ແກະໄດ້ບໍ່? ໄດ້ນະ. ຈະເອົາ ຈະເອົາ. ໃສ? ແກະໃຫ້ລູກກິນກ່ອນກໍໄດ້. ເອົານ້ອງອອນລົງມາພີ້ກ່ອນກໍໄດ້ ສາເຈົ້າເອົາມາຈັບກ້ອງນີ້ກ່ອນກໍໄດ້. ນີ້ວ່າຊິໃຫ້ນ້ອງຄອນລາວບໍ່ເອົານັ້ນເດ້. ເອົາ ເຈົ້າຈັບນີ້ນະ. ໂອເຄ ດຽວຜູ້ຊຽງຊິເບິ່ງເຄື່ອງຂອງນຳ. ມາກິນແດ່ ຂໍ ພັບພຽບລູກ ນັ່ງຈະບີ. ແຊບບໍ່? ແຊບນີ້ຄືຫຍັງກ່ອນເນາະ? ແອມ ແອມ. ໂດຍ. ແອມ ແອມ ແອມບໍ່? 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 ໂອ້ຍ ມຸມແທ້ ຫາບນ້ຳເດີ ງ່ອຍເດີ. ເອົາມາເບິ່ງອັນນີ້ກ່ອນ. ເອົາ ອັນນີ້ກໍຊິເປັນອາຫານບໍລິໂພກຄືເກົ່າເນາະ. ໂດຍ. ແນວນີ້ແຫຼະພີ່ນ້ອງເອີຍ. ໂອ້ຍເນາະ ແຕ່ວ່າຄັນເວົ້າເລື່ອງຕູ້ເຢັນ ບັດເຮືອນເຈົ້າບັດບໍ່ມີເນາະ. ໂດຍ. ອັນເລື່ອງໄຟເດ້ຊະເນາະ ໄຟນີ້ຍັງຕໍ່ນຳເຂົາເຈົ້າຢູ່ບໍ່? ຕໍ່ນຳເຮືອນນ້ອງ ນ້ອງຊອນ. ຖ້າວ່າຍົກຕົວຢ່າງ ຖ້າສົມມຸດ ຖ້າມີຕູ້ເຢັນຈັ່ງຊີ້ນີ້ກໍໄດ້ຄືກັນບໍ່? ບໍ່. ເພາະວ່າບໍ່ມີໄຟເດ້ເນາະ. ໂດຍ. ໂອ້ ໃຊ້ແຕ່ໄຟເປີດທຳມະດາເຮົານີ້ດອກ ໄຟທຳມະດາເນາະ. ໄຟຟ້າແລ້ວ ໄຟຟ້າຕໍ່ແຕ່ເຮືອນນ້ອງ. ແຕ່ວ່າຖ້າມີຕູ້ເຢັນແທ້ໆກໍຕໍ່ໄດ້ຄືກັນບໍ່? ໂດຍ. ເອີ ໂອເຄ ເອົາ ອັນນີ້ເປັນໝີ່ໜຶ້ງແກັດ ເອົາໄວ້ຕົ້ມຄືເກົ່າ ແລ້ວກະປາເຂົ້າຄຸກເນາະ ຫຼືວ່າປາກະປ໋ອງ. ອັນນີ້ນ້ຳມັນ ອັນນີ້ໄວ້ທອດໄຂ່. ປາໂຫ ເອົາ ດຽວລູກເບິ່ງລະບ່າວ ອັນນີ້ກ່ອນ ເຈົ້າຢາກບໍ່? ນົມບໍ່? ໂອ້ຍເນາະ ເອົາກິນເອົາ. ນີ້ຜູ້ໃຫຍ່ຈັ່ງອັນນ່າ ໃຫ້ເພິ່ນມາເປີດເອົາ. ເອົາ ອັນນີ້ນ້ຳຕານ ແປ້ງນົວ. ເອົາ ຄ່ອຍກິນ ເກືອປາແດກບໍ່ໄດ້ນັ້ນຊ້ຳອັນນີ້ເນາະ. ຊິໜັກກະແນ່ແຕ່ໂຕນີ້ແຫຼະພີ່ນ້ອງເອີຍເນາະ. ໂອ້ ໂຕນີ້ ອໍ ໄຂ່ຈຳນວນຫ້າແຕະ. ໂອ້ ເຫິງເຕີບເດ້ບາດນີ້ເນາະ ເພິ່ນຊິກິນເບິດນີ້. ພໍດີໄດ້ລູກໄປໂຮງຮຽນນີ້ ທອດໄຂ່ໄວ້ໃຫ້ເຂົາເຈົ້າກິນ ແລ້ວຕື່ນມາ ກັບອັນນ້ອງຄອນລາວບັດເຮັດກິນເປັນຢູ່ເນາະ. ໂດຍ. ທອດໄຂ່ນີ້ງ່າຍຢູ່. ເອີ ນີ້ພີ່ນ້ອງເນາະ ສ່ຳຊິທອດສ່ຳຊິກິນເຈົ້າ. ໂອເຄ ອ່ະ ແລ້ວຮຽບຮ້ອຍ ບາດນີ້ເບິ່ງນຳກັນໄປ. ນ້ອງອອນຂຶ້ນໄປນັ່ງເທິງພຸ້ນແຫຼະ ໄປພ້ອມຄອບຄົວ ໄປລູກໄປ. ມາແລ້ວນ້ອງຄອນ. ອ່ະ ຫຍັບມາພີ້ລູກ ຫຍັບມາພີ້ ຫຍັບມາພີ້. ເອົາ ຍ່າງນຳກັນຫັ້ນແຫຼະ. ໂອ້ ເນາະ. ເພງ ປຸຍດາວເຕຍລີນ. ກູອ່ະ. ໂອ້ ໃຫ້ນ້ອງບໍ່ນະ? ໂດຍ ໃຫ້ນ້ອງ. ເກັ່ງໆຊະເນາະ. ໂອເຄ ເອົາ ບາດນີ້ທາງນ້ອງອອນຕອນນີ້ມີເງິນຕິດກະໂຕເທົ່າໃດເກາະ? 150,000. 150,000. ໂດຍ. ເອີ ອັນໄປຂາຍໜໍ່ໄມ້ຊ່ວງທີ່ຜ່ານມາໄດ້ສະ ພໍໄດ້ຊື້ກິນຫຍັງແດ່? ໝົດຊື້ໄກ່ແລ້ວ. ຊື້ໄກ່. ໂດຍ ຍັງ 100,000 ເງິນຫວຽດກໍ 50,000 ເງິນລາວ. ໃຊ້ນ້ຳມັນເປືອງວານນີ້ 100,000. ໃສ່ຫຍັງເກາະ? ນ້ຳມັນເປືອງລົດເຮົາ. ໃສ່ນ້ຳມັນລົດນີ້ບໍ່? ນີ້ເຮົາຊື້ເຮົາໄວ້. ອໍ ໂດຍ ໂດຍ ໂດຍ. ໂອເຄ ເອົາລູກ ເອົາ ດຽວຈັກໜ້ອຍຈັ່ງກິນລູກຫຼ້າ. ເອົາ ດຽວໄປເຊັງເມືອກ່ອນຈັ່ງກິນເດີ. ເອີ ເອົາ ນ້ອງອອນນະ ອັນນີ້ເງິນຈາກສ່ວນທີ່ເຫຼືອຍັງຢູ່ 200,000 ກີບ. ໂດຍ. ເອົາໄວ້ ເກັບໄວ້ສ່ວນໂຕເດີ ຊື້ຢູ່ຊື້ຢາກິນເດີ ໃຫ້ລູກເຕົ້າໄດ໋. ໂດຍ. ຊ່ວງນີ້ກໍໄຂ້ປ່ຽນຊ້ຳ. ເອົາໃຫ້ອ້າຍໃສ່ນ້ຳມັນ. ບໍ່ໄດ້ ອັນນີ້ ອັນເງິນຈາກອັນນີ້ນີ້ ເອົາ ເອົາ ຮັບເອົາກ່ອນ ເອົາ. ເອີ ຂອບໃຈ. ໂອເຄ ເອົາ ເງິນຈາກຊື້ເຄື່ອງຂອງນີ້ແຫຼະ ເອົາໄວ້ໃຊ້ເດີ. ໂດຍ. ເອົາໄວ້ໃຊ້ຊື້ຢາ ເວລາເຈັບໄຂ້ເລີຍປ່ວຍໃຫ້ລູກເຕົ້າຫັ້ນແຫຼະເດີ ສຳຄັນຫັ້ນແຫຼະເນາະ. ເອົາ ຖືວ່າດີໃຈນຳອີກຮອບໜຶ່ງເດີ. ໂດຍ. ແນວບໍລິໂພກນີ້ແຫຼະ ອາຫານການກິນນີ້ແຫຼະສຳຄັນທີ່ສຸດ. ໂດຍ ເຮົາແຮ່ງກະແຕັກດີໃຈ. ຮະ? ເຮົາແຮ່ງກະແຕັກດີໃຈ. ເອົ້າ ຄືວ່າແຮ່ງກະແຕັກ? ເວົ້າກັບໄປແນວໃດນີ້ເນາະລະ ເຮົາຍັງດີໃຈຫຼາຍຊັ້ນວ່າເນາະ. ໂດຍ. ໂອ້ຍ ຄືເວົ້າໃຫ້ລູກຈົນຫົວນຳອັນນີ້ ເອີຍເນາະ. ເອົາ ບໍ່ວ່າຊິເປັນທາງນ້ອງໆຫຼ້າໆ ຕັ້ງໃຈຮ່ຳໃຈຮຽນລູກເດີ. ໂດຍ. ເຂົ້າໂຮງຮຽນ ໄປໂຮງຮຽນຕະຫຼອດລູກ. ລະມັດລະວັງເນາະ ຂ້າມຖະໜົນທາງລົດຫຼາຍ. ເອີ ພຸ້ນພີ່ນ້ອງເອີຍເນາະ ເຕັມຄາຣາເບວເລີຍນີ້ເນາະ. ເອີ ເອົາ ມີແຕ່ວ່າຫັ້ນແຫຼະ ເອົານົບມື ໂດຍ ຝາກຂອບມົກຂອບໃຈທາງຜູ້ໃຫຍ່ເພິ່ນອີກຄືເກົ່າຄືເດີມເດີນ້ອງອອນເດີ. ໂດຍ. ທາງແມ່ແກ້ວກັບເອື້ອຍເຈນ. ໂດຍ. ຜູ້ທີ່ເພິ່ນຊົດຊ່ອຍທີ່ຜ່ານມາ ມື້ນີ້ກໍຖືວ່າອີກຮອບໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ. ເອົາ ຂອບຄຸນຂອບບຸນຫຼາຍໆ. ເອົາ ນົບມືລູກຫຼານ ນົບມືລູກ. ເດີ ນົບມືລູກ. ຂອບຄຸນຂອບບຸນຫຼາຍໆ ແມ່ເອື້ອຍເຈນກັບແມ່ແກ້ວເດີ ໂດຍ ທີ່ຊ່ອຍລູກມາຕະຫຼອດ ທີ່ພາເຄື່ອງຂະໜົມເຂົ້າໃຫ້ລູກເຮົາ. ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ລ່ຳໃຫ້ລວຍຕະຫຼອດປີຕະຫຼອດໄປ ຂໍໃຫ້ທັງໝົດຄອບຄົວເອື້ອຍເຈນ ແມ່ແກ້ວ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງທັງໝົດຄອບຄົວເອື້ອຍເຈນກັບແມ່ແກ້ວເດີ ສາທຸ ທັງ ໂດຍ ບ່າວສຽງນຳ ຂໍໃຫ້ບ່າວສຽງໄປໃສມາໃສໃຫ້ລອດປອດໄພ ຂໍໃຫ້ບ່າວສຽງໄປໃສມາໃສໃຫ້ມີຄົນຮັກຄົນແພງ ຂໍໃຫ້ອາຍຸຍືນຍາວ ທັງໝົດ FC ສຸຜູ້ສຸຄົນ ຂໍໃຫ້ເທວະດາຮັກແພງຫຼາຍເດີ ສາທຸ. ໂດຍ ເອົາ ເຮົາໄດ້ດີໃຈນຳ ບັດນີ້ ອັນນີ້ກໍບໍ່ໄດ້ ຈັ່ງພາກັນຄ່ອຍຈັດແຈງເອົາຂຶ້ນໄວ້ເດີນ້ອງເດີ. ໂດຍ. ຂໍເກັບມ້ຽນເອົາບາດນີ້ ໄປຫັ້ນລະເນາະ ດຽວບ່າວຊຽງຊິເດີນທາງໄປວຽກຕໍ່ອີກກ່ອນເນາະ. ໂດຍ ດຽວຊິມາ ເອົາໜໍ່ໄມ້. ຮະ? ໜໍ່ໄມ້ ອ້າຍເມືອກິນ. ໜໍ່ໄມ້ຫຍັງນະ? ໜໍ່ໄມ້ຟາງນະ ໜໍ່ໄມ້ໄລ່ນະ. ຕົ້ມແລ້ວບໍ່? ຍັງ. ທັນໄດ້ຕົ້ມບໍ່? ໂດຍ. ເມືອກິນ. ໂດຍ ເອົາໄປໃຫ້ທາງເນາະ ຈະຕົ້ມ ມາຈາກຂໍຈັກໜ້ອຍໜຶ່ງສະຫຼະເນາະ. ໜໍ່ໄມ້ຟາງບໍ່? ໂດຍ. ເອົາບໍ່ຫຼາຍກໍຢ່າ ພໍໄດ້ຕົ້ມກິນ. ອີຕິລອງ ບໍ່ມີຖົງຢາງໃສ່. ມີບໍ່? ໃສ່ຖົງຢາງນີ້ກໍໄດ້. ໜໍ່ໄມ້ໂຕໃດນະ ແບບເຈົ້າແກະຫັ້ນບໍ່? ໂຕໃດອ້າຍຢາກກິນກໍເອົານະ. ອັນນີ້ໜໍ່ໄມ້ໄລ່ເນາະ. ໜໍ່ໄມ້ຟາງ. ເອີ ເອົາໜໍ່ໄມ້ຟາງນີ້ກວ່າລະ. ເອົາໜໍ່ໄມ້ຟາງ. ເອົາໄອ້ແຊມນຳບໍ່? ໄປ ເອົາບໍ່ຫຼາຍກໍຢ່າເດີ. ເອົາ ອຸ້ມນ້ອງດີໆລະ. ໃສ່ຖົງຢາງນີ້ກໍໄດ້. ແມ່ນລະ ໃສ່ໂລດ ອັນນີ້ຫໍ່ໃສ່ໄດ້. ຂໍອະນຸຍາດ ເຮົາແກງເຕັມໝໍ້ ໂພດເນາະ. ເອົາ ເອົາໃສ່ພໍໄດ້ຕົ້ມມາລະ. ຈັກໜ່ອຍກໍບໍ່ໄດ້ກິນແລ້ວ ເບິດຍາມນີ້ເນາະ. ໂດຍ. ໜໍ່ໄມ້ກຳລັງຊິໝົດເດີ. ນີ້ກໍເບິດຍາມແລ້ວ. ຫວານ ໜໍ່ໄມ້ນີ້ແຊບ. ຊຽງເຄີຍໃຫ້ທາງເອື້ອຍນະເພິ່ນຊຸບຢູ່ ຊຸບໃສ່ຜັກບົ່ວຜັກຫອມມັນກໍແຊບໄດ໋. ໂດຍ. ແຕ່ເຮົາຕົ້ມກໍຄັກ. ມື້ອື່ນໄປຫາອີກ ບໍ່ໄດ້ໄປຂາຍ ເຮັດໜໍ່ໄມ້ດອງ ເຮັດຫຼາຍໜໍ່ໄມ້ດອງ ຍາມໝົດໜໍ່ໄມ້ສະບາຍ ຈຶ່ງກິນ. ແມ່ນແຫຼະ. ໂອເຄແລ້ວຫານ້ອງ ໄດ້ແລ້ວຫາ. ຂອບໃຈຫຼາຍໆ ເຈົ້າມັດໃສ່ໂລດ ມັດໃຫ້ຈຸກໄວ້ໂລດ. ເອີ ເອົາ ມັດເປັນຄິ້ວໂລດ. ເອີ ເອົາ ອັນນີ້ດຽວໄປເຊັງສີຫິ້ວເອົາດອກ. ເອີ ໂອເຄ ເອົາ ຂອບໃຈຫຼາຍໆນ້ອງ. ເອົາ ບໍ່ຊຽງເດີນທາງກ່ອນບັດນີ້ເດີ. ເອີ ເອົາ ສະບາຍດີທາງນ້ອງອອນເນາະ. ໄປລູກ ບາຍບາຍລູກ. ໄປ ແລ້ວບັດນີ້ພີ່ນ້ອງເອີຍເນາະ ມອບອາຫານການກິນ ແນວຢູ່ແນວກິນໃຫ້ທາງຄອບຄົວເພິ່ນເນາະ. ໄປ ໃຜກໍຈັດແຈງເອົາເອງເດີ. ເອົາ ມີແຕ່ຜູ້ຍິງພີ່ນ້ອງເອີຍເນາະ ຄອບຄົວນີ້ກະ ໂອ້ຍເນາະ ກໍຍັງດີແຕ່ວ່າທາງເອື້ອຍເຮົາເພິ່ນຍັງມາຕະຫຼອດເນາະພີ່ນ້ອງເນາະ ກະດີໃຈນຳເນາະ. ເພາະຫຼັກໆເລີຍກະ ໂອ້ ພີ່ນ້ອງເອີຍ ຫາຢູ່ຫາກິນນີ້ກໍລຳບາກ ແລ້ວກໍເປັນຜູ້ຍິງຊ້ຳເນາະ. ເອົາເນາະ ກໍຍິນດີກັບທາງຄອບຄົວຂອງທາງນ້ອງອອນເນາະພີ່ນ້ອງເນາະ. ມີແຕ່ວ່າຄລິບນີ້ກໍກ່ອນຊິລ່ຳຊິລາເນາະ ທາງໝູ່ຊຽງເນາະ ໃນນາມຕາງໜ້າ ໃນນາມສະພານບຸນ ຂອບມົກຂອບໃຈ ຂອບບຸນຂອບຄຸນເນາະ ທາງແມ່ແກ້ວ ແລ້ວກໍທາງເອື້ອຍເຈນເນາະ ພ້ອມຄອບຄົວຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ທີ່ໄດ້ມອບໝາຍເຊື່ອໃຈວາງງານໃຫ້ທາງໝູ່ຊຽງນີ້ເປັນສະພານບຸນໃຫ້ເນາະ. ຈັ່ງໃດກໍຂໍໃຫ້ທາງແມ່ແກ້ວ ແລະ ພ້ອມຄອບຄົວ ທາງເອື້ອຍເຈນເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ບໍ່ວ່າຊິເຮັດວຽກງານທຸລະກິດ ກໍຂໍໃຫ້ປະສົບຄວາມສຳເລັດເນາະ ຂໍໃຫ້ເລື່ອນຂັ້ນໄດ້ຫຼາຍໄປເລື້ອຍໆເນາະ. ເອົາ ມີແຕ່ວ່າຄລິບນີ້ລາພີ່ລານ້ອງໄປກ່ອນ ດຽວພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງເນາະ. ເດີນທາງໄປຕໍ່ອີກກ່ອນເນາະ.